ມາແຕ່ໃສ ມັນຈັ່ງວ່າເພິ່ນຮູ້ຈັກວ່າກິນເຫຼົ້າກິນ ຈັກແລ້ວ ເພິ່ນວ່າເພິ່ນໄດ້ຍິນໃນຄລິບ ຄືວ່າແລ່ນມາເບິ່ງພໍ່ຕູ້ຢູ່ ແຕ່ວ່າບໍ່ໄດ້ເຂົ້າໄປໃກ້ວ່າ. ໂອ້ຍ ເຫັນບໍ່ ອັນນີ້ຂ້ອຍກໍບໍ່ຮູ້ດອກ ຂ້ອຍກໍໄດ້ຍິນໃນຄລິບຊື່ ເວົ້າ ຂ້ອຍກໍເວົ້າມາຕາມນີ້. ນັ້ນແຫຼະ ຈັ່ງວ່າບໍ່ໃຫ້ມັນ ໂວຍວາຍນຳ ໂວຍວາຍແຮ່ງເລື່ອງໃຫຍ່. ເຂົາຊິເພິ່ນນັບຕາຖືຕາມັນບໍ່ພວກນີ້ ແຖວນີ້ເຂົາຮອດບໍ່ຢາກໃກ້ ຄົນຕົ້ມຕຸນ ເອົາພໍ່ຕູ້ໄປຫັ້ນເພື່ອຫຍັງ? ເພື່ອເປັນຕົວປະກັນໃນຊ່ວງອັນພໍ່ຕູ້ບໍ່ຮູ້ ຕົວປະກັນ ແລ້ວກໍຝາກຫຍັງມາໃຫ້ຕ້ອງຜ່ານເພິ່ນ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ມື້ນີ້ບ່າວຈ້ອຍກໍຢູ່ທີ່ສະຫວັນນະເຂດນະ ພີ່ນ້ອງເນາະ. ມື້ນີ້ກໍຊິມາຖາມພໍ່ຕູ້ເພິ່ນເນາະ ພໍ່ຕູ້ຄຳປານເພິ່ນ ພີ່ນ້ອງເອີຍເນາະ ເພິ່ນກໍເປັນຈັ່ງໃດ ເພາະວ່າເຮົາກໍຊິມາອັບເດດເພິ່ນເນາະ. ຫຼັງຈາກວ່າເຮົາບໍ່ໄດ້ເຂົ້າມາຫາເພິ່ນກໍຕັ້ງດົນເຕີບແລ້ວລະ ພີ່ນ້ອງເອີຍເນາະ ກໍຈົນວ່າເກືອບລືມພຸ້ນແຫຼະເນາະ ກໍຖືວ່າອາທິດສອງອາທິດແລ້ວແຫຼະ ພີ່ນ້ອງເນາະ ບໍ່ໄດ້ເຂົ້າມາຫາທາງພໍ່ຕູ້ເພິ່ນເນາະ. ເປັນຈັ່ງໃດ ເພິ່ນຢູ່ດີມີແຮງຢູ່ບໍ່ ຫຼືວ່າເປັນຈັ່ງໃດ ພໍ່ຕູ້ຄຳປານເພິ່ນເນາະ ມີແຂກຄົນເຂົ້າມາຫາຢູ່ບໍ່ ຊ່ວງນີ້ເປັນຈັ່ງໃດເນາະ? ຫຼັງຈາກວ່າເພິ່ນລົ້ມ ໜ້າເພິ່ນເປັນບາດເປັນແຜ ທີ່ວ່າເອື້ອຍມຸກຈັນວ່າທາງພໍ່ຕູ້ນີ້ກິນເຫຼົ້າເມົາ ຕົກຕຽງເນາະ ເຮົາກໍໄດ້ຍິນເພິ່ນເວົ້າແບບນັ້ນ ພີ່ນ້ອງເນາະ ເຮົາກໍບໍ່ຮູ້ຄືກັນ ກໍຊິໄປຢ້ຽມໄປຢາມ ແລ້ວກໍໄປໂອ້ລົມນຳກັນກັບທາງພໍ່ຕູ້ຄຳປານເລີຍ ພີ່ນ້ອງເນາະ. ເພິ່ນກໍຢູ່ເຮືອນຢູ່ມື້ນີ້ກໍໄດ້ເນາະ ເພິ່ນກໍຢູ່ຜູ້ດຽວເພິ່ນຢູ່ເນາະ ຈັ່ງໃດເນາະ. ບໍ່ເວົ້າຫຼາຍໃຈຫ່າງ ພີ່ນ້ອງເອີຍເນາະ ກໍຊິໄປໂອ້ໄປລົມໄປພູດໄປຄຸຍນຳກັນເລີຍ ພີ່ນ້ອງ. ພຸ້ນ ພີ່ນ້ອງເອີຍ ທາງພໍ່ຕູ້ຄຳປານ ເພິ່ນກໍນອນຢູ່ໃນເປນະ ພີ່ນ້ອງເນາະ. ເປັນຈັ່ງໃດເດ້ ເຮົາກໍບໍ່ໄດ້ເຂົ້າມາຫາເພິ່ນຕັ້ງດົນຕັ້ງນານແລ້ວເນາະ ທາງພໍ່ຕູ້ເພິ່ນກໍໄດ້ ພີ່ນ້ອງ. ເປັນຈັ່ງໃດ ຮະ? ໂດຍ ສະບາຍດີພໍ່ຕູ້. ສະບາຍດີ ຢູ່ດີມີແຮງ. ໂດຍ. ບໍ່ມີບ່ອນໄປ ແລ້ວກໍມັດເປນັ່ງຫຼິ້ນຢູ່ນີ້ແຫຼະ. ຂໍອະນຸຍາດຕິດໄມເດີພໍ່ຕູ້ເດີ. ຕິດໂລດ ຕິດໂລດ. ນີ້ແຫຼະ ຕັ້ງກະຕຸ້ມນັ່ງໂລດ. ມາມື້ນັ້ນລູກແອນມາຜູ້ດຽວ ຖາມວ່າບ່າວຈ້ອຍເດ້ ໄປອັນຖ່າຍຄລິບອັນຫຍັງນຳເພັນບໍ່? ແມ່ນ ໄປຫາເພິ່ນມື້ນີ້ກໍບໍ່ພໍ້. ຈັ່ງລືມວ່າເປັນແມ່ນບໍ່? ແມ່ນ ມາກັບບ່າວແອນແຫຼະ ແຕ່ວ່າບ່າວແອນຍັງນີ້ນະ ປ້ຳນ້ຳມັນນີ້. ເອີ ປ້ຳນ້ຳມັນລະເກົ້າ. ແມ່ນ. ເພິ່ນເຮັດໄປສັງຢູ່? ຈັກ ເພິ່ນວ່າໄປເຕີມນ້ຳມັນກ່ອນ ຫຼືວ່າເພິ່ນເຮັດໄປສັງ ບໍ່ຈັກວ່າ. ເອີ ຄັນລາວລົງມາພີ້ ລາວເຂົ້າມາ ລາວ ລົງມານຳກັນຫັ້ນແຫຼະ ເພາະວ່າຂ້ອຍເລີຍແລ່ນເຂົ້າມາກ່ອນ. ເອີ. ເປັນຈັ່ງໃດ ໄຄແດ່ລະບໍ່? ເອີ ໄຄຢູ່ ມັນ ໂຕນີ້ມັນນານແຫ້ງ ມື້ມັນບາຍນ້ຳບາຍໃນ. ອໍ. ບາຍຂອງຢູ່ຂອງກິນ ບາຍເຂົ້າບາຍນ້ຳ ມັນນານແຫ້ງ. ມື້ນານແຫ້ງເນາະ. ເອີ ຈະບໍ່ເຈັບບໍ່ປວດຫຍັງດອກ. ທາງໜ້າທາງຕານີ້ເດ້ຊະ? ມັນຕົກເບິດແລ້ວອັນນີ້. ອໍ ມັນຕົກເກັດໝົດແລ້ວ. ເອີ. ຢ່າເປັນຕາເດ້ ລູກພູດຜີດກັນ ວັນນັ້ນມັນເປັນວິນເປັນສະລະວິນຂຶ້ນ ເຫັນບໍ່ ຄືອັນປະຕູຫະ. ແທນທີ່ວ່າຊິລົງທາງຂ້າງ ບໍ່ລົງທາງຂ້າງ ມາລົງທາງຕີນມັນ. ແມ່ນ. ຫົວຄິດລົງໜ້າຜາກຊົນນັ້ນແຫຼະ ຊົນຫ້ວຍຊົນບ່ວງແຖວນັ້ນແຫຼະ ຂອງເຮືອນມັນຂັບໆໜຶ່ງ. ຮ້ອງຫາລູກຫາຫຼານເຂົາກໍບໍ່ໄດ້ຍິນ ຈົນແຈ້ງຊີ້. ແຈ້ງມາແລ້ວເຂົາກໍເອົາພ້ານີ້ແຫຼະ ພ້າຢູ່ໃນຄົວໄປສັບລູກກອນ ມັນຂອງໃສ່ລັອກເດ້. ແມ່ນ ໆ. ບາດນີ້ນອນບໍ່ໄດ້ໃສ່ລັອກ ໄຂໄວ້ເລີຍ ບາດນີ້ ບັດຊິນອນລະໄຂຄ້ຳໄວ້ ຜ້າປະຕູນະ. ເປັນຫຍັງມາມັນກໍ ຄົນໃກ້ເຮືອນຄຽງເຂົາກໍເຂົ້າມາເອົາໄດ້ນະ. ແມ່ນ. ອັນນີ້ລະ ຈົນມັນລົງ ບາງລູກຫັກລູກເຮືອນຕົວນັ້ນລະ ເຮັດແນວໃດມັນວ່າ ເອົ້າ ພ້າສັບໂລດແລ້ວຕົວະ ງັດປາກປະຕູມັນເພກະຢ່າມັນນະ ຄະແນນຄົນຈະຕາຍ. ຄັນລຸກໄດ້ກໍລຸກໄຂເອົາ ລຸກບໍ່ໄດ້ຕົວເອງວ່າ. ແມ່ນ. ມັນຫົວຊົນເຂົ້າໃນບ່ອນເຂ່ງຖ້ວຍນີ້ ເລືອດຫວ່ານຍ້າຍ ອະນາໄມຍັງບໍ່ກ້ຽງຄັກປານໃດ. ບຸກຄົນກໍບໍ່ໄດ້ຄ່ອຍເຂົ້າມາຫາພໍ່ຕູ້ບໍ່ຊ່ວງນີ້? ບໍ່ມີໃຜດອກ. ງຽບເນາະ. ມີແຕ່ເຮືອນໃກ້ເຮືອນຄຽງແຫຼະ ຄ່ຳມາແລ້ວເຂົາມານັ່ງຫຼິ້ນຢູ່ນີ້. ອໍ ມານັ່ງລົມກັນຫຼິ້ນ. ມາຫຼິ້ນຄູ່ມື້ບໍ່? ເອີ ຄູ່ມື້ ມື້ລະສອງ ມື້ລະສາມ ນັ່ງຕົ້ມນ້ຳຊາກິນ. ໝູ່ເຂົາກໍພໍໄດ້ເມືອນອນຫຼັບເຂົາວ່າ. ແມ່ນ ໆ ພໍ່ຕູ້ກໍ ຄັນເຂົາບໍ່ມາກໍນັ່ງຜູ້ດຽວກອດໆຢູ່ເດ້. ນັ່ງຜູ້ດຽວ ຮອດ 8 9 ໂມງກໍຢາກນອນແລ້ວບາດນີ້ ອາກາດເຢັນຄືຄືນນີ້ ຫ້ວຍ 8 ໂມງເຄິ່ງນອນແລ້ວ. ນອນແລ້ວ. ເຂົານອນແລ້ວ. ອາກາດຊິໜາວໆເນາະ. ມັນອາກາດມັນແປປວນແບບນີ້ ມັນ ພໍ່ຕູ້ນີ້ເຈັບແຂນແຕ່ວານນີ້ພຸ້ນ ມັນປວດປະດົງເດ້. ອໍ ປວດ ຫົວລົມອອກແລ້ວ ຫົວລົມອອກແລ້ວ ປະດົງນັ້ນແຫຼະ. ປະດົງມັນຂຶ້ນເນາະ. ປະດົງຂຶ້ນໃສ່ແຂນ ມັນກໍເສັ້ນຍົກໆໆ ປວດແລ້ວ ນອນກາງຄືນກໍໄດ້ເອົາເຕັງ ເອົາກະໂຕແລ້ວເຕັງແຂນໄວ້ ບໍ່ໃຫ້ມັນສັ່ນເດ້. ຄັນບໍ່ເຕັງມັນກໍຍັກໆໆໆ ບັດນີ້ແຫຼະ ສະປາທິດເບັດ. ອັນຕະລາຍເດ້ ໃຜບໍ່ເຈີແລ້ວ ບໍ່ຮູ້ວ່າມັນບໍ່ແຮງ ປາໂທ້. ແມ່ນ. ຂາດນີ້ຢູ່ໄດ້ນຳຢານີ້ໜ້ອຍໜຶ່ງ ຢາຊູ ພໍໃຫ້ ບໍ່ໃຫ້ມັນສັ່ນແຮງ ແລ້ວກໍບໍ່ໃຫ້ມັນເຈັບມັນປວດ. ອໍ ບໍ່ໃຫ້ມັນສັ່ນ ບໍ່ໃຫ້ມັນເຈັບມັນປວດ. ກິນເຂົ້າກັບຫຍັງພໍ່ຕູ້ມື້ນີ້ນະ? ລວກໝີ່ ລວກໝີ່ກິນກັບເຂົ້າໄດ້ ບໍ່ແມ່ນລວກໝີ່ ບໍ່ກິນນ້ຳມັນໄດ້ ກິນກັບເຂົ້າແລ້ວກໍ ກິນບໍ່ເບິດຫໍ່ໜຶ່ງ ແລ້ວກໍໄວ້ກິນແລງອີກ. ຕ້ອງຢູ່ຜູ້ດຽວຫັ້ນແຫຼະ ເຮັດປອກໆແປກໆ ກໍເສຍ ຕອນນີ້ມັນມື້ເຊົ້ານີ້ເສຍໄດ້ໜ້ອຍໜຶ່ງ ເຊົ້ານີ້ກໍໄດ້. ຊິປູກຫົວສີໄຄໃສ່ ພໍຂ້າຕົວມັນໃຫ້ລູກແອນນຳເມືອງ ມັນນັ້ນເປັນແຕ່ຕ້ອງອັນປົງຍອດແລ້ວເດ້. ອໍ ແຕກແໜງ ແຕກໜໍ່ແຕກແໜງນະ. ພໍໄດ້ເດັດກິນເນາະ. ເອີ ຂຸດໃສ່ຕົ້ມໃສ່ແກງໜໍ່ໄມ້ ໜໍ່ໄມ້ກໍເຂົາແກງເມື່ອວານນີ້ ລູກຊາຍລູກຮັກກັນ ມັນມາຫາກໍແບ່ງຄົນລະຖ້ວຍ. ອໍ ແໜງມັນຫຼາຍເດ້ໜໍ່ໄມ້ ໜໍ່ໄມ້ລືມແລ້ງ ຝົນຕົກໃສ່ຊ່ຳໆ ມັນກໍຂຶ້ນແລ້ວ. ໜໍ່ໄມ້ຫຍັງ? ໜໍ່ໄມ້ ລືມແລ້ງ ທາງພີ້ ກໍບັກໃຫຍ່ໆ ລຳໃຫຍ່ໆ ຊ່ຳຈອກນີ້ ໜໍ່ໄມ້ລືມແລ້ງ. ອໍ ລຳນ້ອຍໆ ໜໍ່ໄມ້ອັນລ້ຽງນ້ອງ. ໜໍ່ໄມ້ລືມແລ້ງ ລືມຝົນ. ລືມແລ້ງ ມັນກໍພໍໄດ້ນັ້ນຢູ່ ຄັນຝົນຕົກຢູ່ຊຸດນີ້ແຮງຫຼາຍແລ້ວ. ໜໍ່ທັງໜໍ່ທັງແໜງມັນແຫຼະ. ພໍ່ຕູ້ໄປຫາເອງບໍ່? ເຄີຍໄປ? ບໍ່ແລ້ວ ໃຫ້ລູກຮັກແຖວນີ້ແຫຼະ. ອໍ ເຂົາ ພໍ່ ເຂົາໄປຫາແລ້ວເຂົາແບ່ງມາໃຫ້ກິນ. ຫາແລ້ວເຂົາຕົ້ມເຂົາແກງ ເຂົາແບ່ງມາຖ້ວຍໜ້ອຍໜຶ່ງກໍບໍ່ເບິດ. ອັນຊິແກງເອງບໍ່ໄດ້ແກງຈັກເທື່ອ ມັນຊິແກງແນວໃດ? ຍອງຍານາງມັນຊິຍອງໄດ້ບໍ່? ມືເສັ້ນຍອງໆ. ມີຄັນວ່າຂອງແຫ້ງ ເອີ ປະເພດປີ້ງປະເພດຫຍັງກັນ ໄດ້ຢູ່ເນາະ. ໄດ້ຢູ່ດອກ ແບບນັ້ນ. ປະເພດຊິຕຳມັນແຈ່ວບໍ່ ຕຳເຂົ້າບອກເຂົ້າເບືອນີ້ມັນບໍ່ໄດ້ເດ້ ມັນກໍເຈີດຊ້າຍເຈີດຂວາແລ້ວແຫຼະ ສ່ຳກັນກັບຂີ່ລົດນັ້ນ. ເຄີຍຕຳຢູ່ບໍ່ພໍ່ຕູ້? ແຕ່ເຄີຍຕຳຢູ່ຕະຫຼອດດອກ ມັນບໍ່ມີໃຜກໍຕຳ ຕຳໝາກເຜັດຕຳຫຍັງ. ອໍ ຄົກບໍ່ແຕກບໍ່? ເຮົາຕຳມັນຖືກ ບໍ່ແລ້ວ ຄົກອັນນັ້ນ ຄົກໂຍມໃດ. ບໍ່ແມ່ນຄົກດິນ ຄົກດິນເດ້. ຄິດວ່າຄົກດິນ. ຄົກດິນມັນລົງຕາມປາກມັນກໍຈົວະໂລດແຫຼະ ບາດດຽວເນາະ. ເອີ ອັນນີ້ຄົກໂຍມ ຕຳລົງໄປບໍ່ມີຫຍັງ ມັນຫັກມັນເພດອກ ຄົກໂຍມ. ແມ່ນໆ. ລຸງພອນກໍຄືຊິຕິດທຸລະຫຼາຍເນາະ ບໍ່ເຫັນມາໃກ້ເລີຍ ກໍເພິ່ນບໍ່ໄດ້ລົງມາທາງນີ້. ແມ່ນ ຢ້ານເພິ່ນບໍ່ໄດ້ລົງມາທາງນີ້ກໍບໍ່ຈັກ. ເພິ່ນຂຶ້ນໄປພຸ້ນໃດ ເຊັ່ນພະລານພຸ້ນ. ຢ້ານເພິ່ນມີວຽກມີງານຢູ່ພຸ້ນກໍມີ. ຖາມບ່າວແອນຮູ້ຈັກດອກ ລູກແອນລາວຮູ້ຈັກດອກ ເຂົາເຄີຍໄປເຊິ່ງງານກັນຕະຫຼອດ. ແມ່ນ. ຫາກບໍ່ໄດ້ໄປນຳກັນ ກໍຊິບໍ່ໄປ ລົດລູກແອນນີ້ບໍ່ຄ່ອຍຈະດີປານໃດ. ອອກທາງໄກຢ້ານ ໄປເທື່ອໜຶ່ງກໍຍັງບໍ່ຕີນຫົວສອງເທື່ອ. ລົດລູກພອນ ລົດລາວ ລົດດີ. ລົດເພິ່ນດີ ເພິ່ນກໍໄປໄດ້ໄກ. ໄດ້ໄກ ກໍມີງານເຂົ້າເພິ່ນຢູ່ຕະຫຼອດດອກ. ຜູ້ໃຫຍ່ໃຈດີເພິ່ນກໍຊ່ວຍທັງນັ້ນ ຊິຕະໝວກຫຼາຍ ຂອງຊອຍເຂົ້າໄປໃນ. ຄົນທຸກຄົນຈົນມັນຫຼາຍຢູ່ແຖວໆນະ ປຸກເຮືອນໃຫ້ໃໝ່. ແມ່ນ. ຜ່າຕັດຕາ ຄືວ່າ ເຖົ້າປຸກເຮືອນໃຫ້ ເຫັນຮຸ່ງແລ້ວເດ້ວ່າ. ດີແບບໜຶ່ງເນາະ. ດີໄປແນວໜຶ່ງ. ຄືປະຕູນີ້ແຫຼະ ຢູ່ຜູ້ດຽວງອດໆແງດໆ. ອາໄສເຮືອນໃກ້ເຮືອນຄຽງແຫຼະ ຍາດຕິພີ່ນ້ອງແຖວນີ້ແຫຼະ. ເອື້ອຍບຸກຈັນບໍ່ໄດ້ມາຫາບໍ່? ບໍ່ ບໍ່ ບໍ່. ເພິ່ນຢູ່ໃສຄຸມື້? ມັນຢູ່ແຕ່ເຈົ້າກາຍມາ ເຮືອນສີ່ຫຼັງ ເຮືອນສອງຊັ້ນສີ່ຫຼັງອະ. ອໍ. ຫຼັງແຄມທາງ ຕົວຕະບິດໂລດ. ເພິ່ນກໍບໍ່ໄດ້ມາຢ້ຽມມາຢາມເຈົ້າບໍ່? ບໍ່ແລ້ວ. ຄັນເພິ່ນມາຢ້ຽມມາຢາມນີ້ ເຈົ້າກໍຊິໃຫ້ມາຢູ່ບໍ່? ບໍ່ຢາກໃຫ້ມາເລີຍ ຂ້ອຍຊິບໍ່ຢາກໃຫ້ມາ ມັນປະໝາດຍາດຄຸນກັນໂພດ ເວົ້າສຽດສີ. ອໍ. ສຽດສີອອກນຳບ່າວແອນ ບ່າວແອນເອົາໃຫ້ພັງ. ລ້ຽງໝາຍັງລ້ຽງໃຫຍ່ເລີຍ ຂ້ອຍຈະຄົບເຈົ້າຂອງ ເພາະວ່າ ຈັກໃຜຊິມາ ໃຜຄົນດີ. ເວົ້າແບບນີ້ເລີຍຕິປະຕູ? ເອີ ເວົ້າແບບນີ້ເລີຍແຫຼະ ເວົ້າສັດໆເລີຍແຫຼະ. ລ້ຽງໝາ ເວົ້າປຽບທຽບເໝືອນປະຕູເປັນໝາແບບນີ້ ແບບນີ້ບໍ່ ຫຼືວ່າປະມານ ນີ້? ເປັນສັດນະ. ລ້ຽງໃຫຍ່ ລ້ຽງມາ ລ້ຽງມັນກໍຈະກັດເຈົ້າຂອງ ເພາະວ່າ ແລ້ວຈັກໃຜລ້ຽງໃຜແຫຼະ ຂອງກ່ອນຊິໄປກໍຖາມຄັກແນ່ແຫຼະ. ແມ່ນ. ວ່າມີຄົບເບິດແລ້ວບໍ່ ຫ້ອງນ້ຳ ຄອກກົກຄອກໄກ່ມີ ບໍ່ມີແລ້ວພໍ່ເອີຍ ບໍ່ຍາກດອກ. ຄືຂ້ອຍໄດ້ຍິນໃນຄລິບເຂົາວ່າ ມື້ນັ້ນວ່າເຂົາໄປຖ່າຍເອື້ອຍບຸນຈັນວ່າ ພໍ່ຕູ້ເມົາເຫຼົ້າວ່າ. ໂອ້ຍ. ວ່າຕົກຕຽງ. ໂອ້ຍ ເພິ່ນຊິເມົາເຫຼົ້າ ໃຜຊິກິນເຫຼົ້າ. ອັນນີ້ຂ້ອຍກໍບໍ່ຮູ້ຄືກັນນະ ຂ້ອຍກໍໄດ້ຍິນໃນຄລິບຊື່ໆ ຂ້ອຍກໍບໍ່ຈັກຄືກັນ. ເພິ່ນເວົ້າຫັ້ນນະ ເອື້ອຍບຸນຈັນເພິ່ນເວົ້າ. ໃຜໄປຖ່າຍ? ຜູ້ແພດບໍ່? ເຂົາ ແມ່ນ ເຂົາຫຼາຍໆຄົນນະ ເຂົາບໍ່ເຖົ້າບໍ່ເທ່ຫຼາຍໆ ເຂົາພໍ່ແພດ. ຂ້ອຍໄດ້ຍິນ. ຮູ້ມາແຕ່ໃສ? ມັນມາແຕ່ໃສ? ມັນຈັ່ງວ່າມັນຮູ້ຈັກວ່າກິນເຫຼົ້າ. ຈັກແລ້ວ ເພິ່ນວ່າເພິ່ນໄດ້ຍິນໃນຄລິບ ຄືວ່າແລ່ນມາເບິ່ງພໍ່ຕູ້ຢູ່ ແຕ່ວ່າບໍ່ໄດ້ເຂົ້າໄປໃກ້ວ່າ. ໂອ້ຍ ເຫັນບໍ່? ອັນນີ້ຂ້ອຍກໍບໍ່ຮູ້ດອກ ຂ້ອຍກໍໄດ້ຍິນໃນຄລິບຊື່ ເວົ້າ ຂ້ອຍກໍເວົ້າມາຕາມນີ້. ນັ້ນແຫຼະ ຈັ່ງວ່າບໍ່ໃຫ້ມັນວຸ່ນວາຍນຳ ວຸ່ນວາຍແຮ່ງເລື່ອງໃຫຍ່. ເຂົາຊິເພິ່ນຮັບຕາຖືຕາມັນບໍ່ພວກນີ້ ແຖວນີ້ເຂົາຮອດບໍ່ຢາກໃກ້ ຄົນຕົ້ມຕຸນ. ເອົາພໍ່ຕູ້ໄປຫັ້ນເພື່ອຫຍັງ? ເພື່ອເປັນຕົວປະກັນໃນຊ່ວງອັນ ພໍ່ຕູ້ບໍ່ຮູ້ ຕົວປະກັນ ແລ້ວກໍຝາກຫຍັງມາໃຫ້ ຕ້ອງຜ່ານເພິ່ນ. ເອົາເພິ່ນໄປລ້ຽງພໍ່ຕູ້. ແມ່ນ. ແທ້ຄົນ ລາວກໍເວົ້າອີກແບບນີ້ອີກເດ້ພໍ່ຕູ້ ເພາະວ່າຫຍັງນະ ບໍ່ຮູ້ວ່າພໍ່ຕູ້ວ່າ ທີ່ໄປຢູ່ກັບລາວຕອນນັ້ນນະ ທີ່ຊິຊັນໆຊວນໆນະ ພໍ່ຕູ້ລາວຫິວເຫຼົ້າວ່າ. ເອົ້າ ອັນນີ້ກໍບໍ່ຈັກຄືກັນນະ ແມ່ນບໍ່? ລາວຊິເປັນແບບນັ້ນບໍ່? ເປັນເດືອນໜຶ່ງ ໃຜມາຂາຍເຫຼົ້າໃຫ້ກິນຢູ່ນະ. ນັ້ນແຫຼະ. ຢາກໍບໍ່ໄດ້ສູບ ເຫຼົ້າກໍບໍ່ໄດ້ກິນ ຢາກກິນຂອງຫວານກໍຍັງທັງຍາກ ຫາກິນເຫຼົ້າຢູ່ໃສ? ນັ້ນແຫຼະ ພໍ່ຕູ້ເລີຍແບບວ່າ ໄປທີແລກກໍຢາກເມືອໂລດວ່າ ຄິດວ່າຊະນະ ແບບບໍ່ມີໝູ່ນີ້ແຫຼະ ຫິວເຫຼົ້າຫິວນັ້ນຫິວນີ້ແຫຼະ. ເພິ່ນເວົ້າໃນຄລິບດອກ ຂ້ອຍກໍບໍ່ຈັກດອກ ຂ້ອຍໄດ້ຍິນກັບຂ່າວ. ອັນນັ້ນຄົນໃຊ້ຢາ. ຟັງໄປ ຂ້ອຍກໍເວົ້າໄປ ເອີ ມັນແມ່ນບໍ່ ພໍ່ຕູ້ລາວກໍຊິປານນັ້ນບໍ່? ກິນເຫຼົ້າຈົນວ່າຈະຕາຍຕົວເອງເນາະ. ໝູ່ມາຫຼິ້ນກໍ ຄັນບໍ່ວ່າບໍ່ກິນກໍມາດຳປ້ອງດຳຫຍັງກໍກິນຢູ່ດອກ. ເອີ ມັນກໍມີເນາະ ຄັນເວລານັ້ນກໍເລັກໆນ້ອຍໆ. ຄ່ຳມາບໍ່ແມ່ນຊິເມົາຄູ່ມື້ຄູ່ມື້. ນີ້ແຫຼະ ເພິ່ນວ່າ ເພິ່ນແລ່ນມາຈອບຢູ່ຕອນພໍ່ຕູ້ອີຫຍັງນະ ພໍ່ຕູ້ຕົກຕຽງນະ ເພິ່ນວ່າເພິ່ນມາຢູ່ ແຕ່ວ່າບໍ່ໄດ້ເຂົ້າມາຫາພໍ່ຕູ້. ໄດ້ຍິນໃນຄລິບ ໂອ້ ວ່າມາຮອດໃສແຫຼະ ເຮືອນຫຼັງໃກ້ໆນີ້ນະບໍ ເພິ່ນວ່າແບບນີ້. ມັນຊິມາເຂົ້າທາງໃດ? ທາງນີ້ກໍເຮືອນແມ່ບັກຫຼົງ ລາວກໍເຫັນຫຍັງລາວກໍຮ້ອງ ພໍ່ຕູ້ ພໍ່ຕູ້ເອີຍ ລຸງເອີຍ ເບິ່ງເຮືອນເຮົານີ້ເດີ ໄປຫາຍານາງກ່ອນ ລາວເກັບຢານາງມາຂາຍ ລາວກໍໃຫ້ຊອກເບິ່ງ ເພິ່ນບັດຊິມີສວນພີ້ຊະ ຫາໂຄສະນາເລື່ອງໂຕນັ້ນເລື່ອງໂຕນີ້ ສ່ວນຫຼາຍຢູ່ເຮືອນອີ່ຕູນພຸ້ນ ແຄມຕະຫຼາດພຸ້ນ ເພິ່ນຫັ້ນ ຢູ່ຕະຫຼາດຫຼັກ 8 ພຸ້ນບໍ? ເອີ ເຮືອນຫຼັງໜຶ່ງຢູ່ຫັ້ນ ລູກສາວມັນກໍໄປນຳຜົວແລ້ວເດ້ ຂຶ້ນວຽງແລ້ວເດ້. ລູກສາວອີ່ຕູນ ອີ່ແຕ້ ອີ່ຫາຍານາງ. ເຂົາວ່າພໍ່ຕູ້ຄຳປານຍັງກິນເຫຼົ້າຄູ່ມື້ ເຂົາເວົ້າແບບນີ້. ຂ້ອຍໄດ້ຍິນໃນຄລິບດອກ ຂ້ອຍບໍ່ຈັກດອກ ຈັກແມ່ນບໍ່ແມ່ນ ຂ້ອຍກະ ຂ້ອຍກໍບໍ່ເຊື່ອປານໃດດອກ ຂ້ອຍກໍບໍ່ເຊື່ອດອກວ່າ ຄັນວ່າ ໂອ້ຍ ເຊື່ອຄົນເວົ້າ. ຄົນເຮົາກໍ ແຕ່ວ່າຂ້ອຍເບິ່ງໃນຄລິບຊື່ໆດອກ ແຕ່ວ່າຕົວຈິງຂ້ອຍກໍບໍ່ຈັກຄືກັນ ແມ່ນບໍ່ແມ່ນຂ້ອຍກໍບໍ່ຮູ້ ອັນນີ້ກໍໄດ້. ສ່ວນຫຼາຍຄົນຢາກໃສ່ຢາ ໃສ່ຢາກໍບໍ່ແຄດອກ ເພາະບໍ່ແມ່ນເຮົາຊິໄປວົນໄປວາຍນຳເຂົາ. ເຫັນບໍ່ ໄປຕະບິດນະ ແມ່ນ ວ່າຂົ່ມຂືນ ຈະຂົ່ມຂືນເພິ່ນໃນຫ້ອງນອກຫ້ອງນ້ຳ ເວົ້າໄປ ຄົນບໍ່ມີປະຕູສູ້ລະ ເວົ້າໄປທຸກທີ່ ໄປຊິໄປວົນຫຍັງ ເຖົ້າສ່ຳນີ້ຍັງຊິໄປວົນນຳແມ່ຍິງຢູ່. ແມ່ນ ມີແຕ່ກັນໄປໄດ້ມາໄດ້ ຢູ່ໃນສິນກິນໃນທຳ ລົງວັດລົງວາພຸ້ນເນາະ. ໂອ້ຍ ຂໍໂທດຂໍອະໄພນຳພີ່ນ້ອງ ແມ່ນນັ້ນແຫຼ້ວ ພໍ່ຕູ້ສັ່ນ ບັດນີ້ກໍຍັງຊິຄິດບໍ່ ຄິດວ່າມັນຊິເຮັດຫຍັງໄດ້ ຄິດໃນໃຈຫັ້ນນະ ເຂົາຍູ້ບາດດຽວຫົວຄິດຖ້ວນເນາະ. ເອີນະ ໂອ້ ຍູ້ຍ່າງກໍຍັງເຊແລ້ວນະ. ເອົາ ພໍ່ຕູ້ກໍຍ່າງຫຼົບໄປຫຼົບມາຢູ່ ໄດ້ຍິນຫຼາຍຄຳເລີຍທີ່ວ່າ ເຮັດຫຍັງທີ່ຖາງປ່າຖາງດົງນີ້ ພໍ່ຕູ້ບໍ່ໄດ້ອັນນັ້ນຈ້າງເຂົາລະວ່າ. ກໍໂຕຈະເອົາເງິນມາແຕ່ໃສຈ້າງ ຂ້ອຍກໍບໍ່ຈັກຄືກັນ. ເຮັດເອງນີ້ແຫຼະ ມີແຖວນີ້. ຂ້ອຍກໍໄດ້ເບິ່ງໃນຄລິບ ເບິ່ງ ຂ້ອຍເບິ່ງເປັນຕອນເປັນຕອນເນາະ ຂ້ອຍບໍ່ໄດ້ເບິ່ງວ່າເບິ່ງຈົບດອກ ຂ້ອຍກໍໄດ້ຍິນວ່າຫຍັງ ຂອງພະຫຍັງກະ ຜູ້ໃຫຍ່ຊື້ໃຫ້ພໍ່ຕູ້ຂາຍວ່າ. ເອີ ຂ້ອຍກໍ ມີແຕ່ມັນຫົວກະລໍມັນເອງແຫຼະຂາຍ. ຂ້ອຍບໍ່ຈັກດອກ ຂ້ອຍກໍໄດ້ ຄືກະປຸ້ຍກັນນີ້ ໜ່ວຍດຽວເອົາໃຫ້. ຕຸງນ້ຳອະນາໄມອັນໜຶ່ງ. ແຕ່ເຂົາຖາມວ່າ ບັດຂອງເຈົ້າເດ້ຊະ ຂອງຂ້ອຍ ຂ້ອຍບໍ່ໄດ້ຂາຍ ເພິ່ນວ່າ ເກັບໄວ້. ເກັບໄວ້ຢູ່ໃສ? ຢູ່ເຮືອນນັ້ນແຫຼະ ເພິ່ນວ່າ. ອໍ ອັນນີ້ຂ້ອຍກໍບໍ່ຈັກຄືກັນ ໄດ້ຍິນເຂົາຖາມຊື່ໆ. ຂອງພໍ່ຕູ້ນີ້ບໍ່ເກັບໄວ້ ມາເຫັນເປີດກໍເຫັນນ້ຳໂລດ. ໃສ່ ຕົວນີ້ຊື້ເອົາ ຕົວນີ້ 150,000 ນີ້ ຜູ້ຢ່າງ ຕົວນີ້ເອົາມານຳ ມັນມີສາມຜຸຍນະ ສາມຜຸຍເພິ່ນເອົາໄວ້ສອງ ໃຫ້ພໍ່ຕູ້ຜຸຍໜຶ່ງ. ທັງອັນໃສ່ເຂົ້ານີ້ ທັງ ກໍເພິ່ນເອົາສອງ ພໍ່ຕູ້ເອົາສອງ. ອໍ ມັນກໍຄົນລະເອົາສອງເນາະ. ຈຳບໍ່ນຳນັ້ນ ປະໝໍ້ໜຶ່ງໃຫ້ເພິ່ນ.